ໂຕຮັບນ້ຳ ໃຫ້ພີ່ນ້ອງໄດ້ເບິ່ງ ໂຕຮັບນ້ຳປະມານນີ້ເນາະ. ສຳລັບມຸງກັບອັນນີ້ນີ້ ໃສ່ສາຍຄານນີ້ບໍ່ມີບັນຫາດອກ ຂ້ອຍເຮັດໄດ້ຢູ່ ຂ້ອຍເຮັດໄດ້ໂຕນີ້ ເຮັດໃຫ້ໄດ້ຫຼາຍທີ່ສຸດແລ້ວ ເພາະວ່າລົມແຮງ. ໂອເຄ ບ່າວຕ້ອມກະຊິຈັດການແຕ່ໂຕທີ່ມັນຍາກໆເນາະ ຍັງອີກສອງເສົາກໍໄດ້ລະນີ້. ກຳລັງຈະກໍ່ ໂອ້ ຫຼັງບັກໃຫຍ່ເລີຍ ສະອອນເພິ່ນຢູ່ພີ່ນ້ອງ ສະອອນເພິ່ນຢູ່ ຟ້າຝົນກະຕົກຕະຫຼອດເນາະ. ສະບາຍດີຕອນເຊົ້າພີ່ນ້ອງ ມື້ນີ້ກະໜ້າຈະເປັນມື້ສຸດທ້າຍລະ ກັບການຈອດໂຄງຫຼັງຄາ. ໂອ້ ໃຊ້ເວລາສົມຄວນເນາະ. ກະທີ່ຈິງທີ່ມັນຊ້າກະຍ້ອນວ່າຝົນຕົກແດ່ເນາະພີ່ນ້ອງ. ສະບາຍດີຍາມເຊົ້າພີ່ນ້ອງ ມື້ນີ້ກະອີກມື້ໜຶ່ງທີ່ພວກເຮົາຈະສືບຕໍ່ ນາຍຊ່າງໃຫຍ່ຂອງເຮົາ. ໂອ້ ມີປາທ່ອງໂກ ເຈົ້າຈົ່ມເລີຍໄດ້ເລີຍເນາະ. ໂອ້ ແຕ່ລະເທື່ອບໍ່ຄ່ອຍມີເດ້ນີ້. ພໍດີນ້ອງອົນລາວໄປຕະຫຼາດມາພີ່ນ້ອງ. ອັນນີ້ກາແຟ ກາແຟ ນ້ຳກາຟົດແລ້ວກໍ ດຽວກິນກາແຟແລ້ວກະດຽວ ງານການຈອດ ບ່າວຕ້ອມ ຍັງເຫຼືອຫຼາຍຢູ່ເດ້ພີ່ນ້ອງເອີຍ. ໂອ້ຍ ດຽວໂຈະໂຄງການກ່ອນບໍ່ເຮົານີ້. ຈວດຈາດ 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 ຜູ້ທີ່ຊ່ອຍກະໄວ ຜູ້ທີ່ຮຽນກະຊ້າ. ສຽງຄຳຍິນດີ ຖ້າ FC ຍັງໃຫ້ແຮງໃຈ ສຽງຄຳນີ້ຂໍຮັບໃຊ້ ລຳບາກພຽງໃດ ບໍ່ໄດ້ຈົ່ມວ່າ ບໍ່ໄດ້ທໍ້ຖອຍ ຕໍ່ຄຳດູໝິ່ນນິນທາ ຍົກມືຂຶ້ນພາວະນາ ເຖິງອົງເທວາ ໂປດມາຄຸ້ມຄອງ ຂໍອະໄພຜິດພາດອັນໃດ ຢ່າໄດ້ຖືສາ ພຽງຄຳຈະຂໍສັນຍາ ຈະສັນຫາແຕ່ສິ່ງດີໆ ເລື່ອງລາວໃໝ່ໆ ທັງລາວ ແລະ ໄທ ມາໃຫ້ FC ຂອບຄຸນກຳລັງໃຈທີ່ມີ ພຽງຄຳຄົນນີ້ຈະບໍ່ລືມທຸກຄົນ. ເກັ່ງ ເກັ່ງຫຼາຍ. ຕອນນີ້ຈອດສອງຄົນພີ່ນ້ອງ ບ່າວຕຽງກະຈອດ ບ່າວຕ້ອມກະຈອດເນາະ ຈອດນຳກັນ ກະເລີຍງານກະໜ້າຈະໄວຂຶ້ນຫັ້ນແຫຼະ ແຕ່ບ່າວຕຽງຊິຈອດຊ້າໜ້ອຍໜຶ່ງເນາະ ເພາະວ່າຄວາມຊຳນານ ຄວາມຊຳນານຍັງບໍ່ຫຼາຍ. ດຽວເຮົາຂຶ້ນໄປຂ້າງບົນ. ອາຈານຕ້ອມກຳລັງຈອດຂ້າງບົນ. ດຽວບ່າວຕຽງກະໄດ້ຄວາມຮູ້ນຳເພິ່ນຫຼາຍເຕີບເລີຍ ໃນການເຊື່ອມເຫຼັກ. ສ່ແຕ່ຫຼັງຄາເຮົາ. ຫຼັງຄາເຮົາບໍ່ທັນໄດ້ມ້າງ ມັນກໍເລີຍງ່າຍ. ອຶບ ອຶບ ດຽວບໍ່ຕຽງກໍຊິຈອດເຊື່ອມ ບໍ່ຕຽງຊິເຊື່ອມຮາວນີ້ເນາະ ຍັງເຂດນີ້ ບໍ່ຕຽງຊິເອົາເຂດນີ້ໄປ. ອຶບ ລໍຕິດຕາມເບິ່ງພີ່ນ້ອງ ຜົນງານຂອງສອງຄົນພວກເຮົາ. ສະບາຍດີອ້າຍນ້ຳ ສະບາຍດີ ສະບາຍດີແດ່. ສະບາຍດີ. ອ້າຍນ້ຳຊິໄປໃສ? ເອີ ອ້າຍນ້ຳຊິໄປໃສນີ້ລູກ? ບໍ່ຮູ້. ເອົ້າ ບໍ່ແມ່ນໄປຕະຫຼາດນະແມ່? ຮະ ແມ່ນບໍ່? ນ້ອງຢາກໄປທ່າແຂກ. ຢາກໄປທ່າແຂກ? ໄປເຮັດຫຍັງທ່າແຂກ? ໄປເຮັດຫຍັງທ່າແຂກ? ຮະ? ເດ້ ນີ້ໄດ້ແລ້ວນີ້ ເຫັນບໍ່ນີ້? ໂອ້ ເອົ້າ ຖືກໝ່ອງແລ້ວວະ? ໄດ້ແລ້ວນີ້ ຂອງຖືກແລ້ວ. ທີ່ຈິງມັນມີສອງສາຍແມ່ນບໍ່? ເອີ ບໍ່ໃຊ້ສາຍດຽວ. ອັນນີ້ຕ້ອງ ອັນນີ້ເດ້. ໂອ້ ຂາດປາແຫ້ງຜູ້ໃດລະບັດນີ້? ໂອ້ ອໍ ນີ້ລາວຕາກຢູ່ນີ້ໄດ໋ຫັ້ນໃດ໋. ໂອ້ ເຫັນບໍ່ ລາວຍ່າງຢູ່ຫາ ຄວັນຕວດໆຢູ່ຫາ. ສະແດງວ່າໝາເອົາມາກິນແລ້ວ. ໝາເອົາໄປແລ້ວເດີ ປາຄຳ ປາຄຳເອີຍ ປາແຫ້ງເຈົ້າຫາ. ໄປ ດຽວມາເບິ່ງວິທີແກ້ໄຂຮ່ອງນ້ຳຂອງທີມງານເຮົາ. ວິທີທຳຮ່ອງນ້ຳ ວິທີທຳຮ່ອງນ້ຳ ໄມ່ໃຫ້ນ້ຳສາດໄປບ້ານເພື່ອນບ້ານ. ເອີ ແຕ່ເຮົາຢູ່ລ່າງ ໂຕໝາເອົາໄປແລ້ວເດີຫາ. ເຫັນປາແຫ້ງບໍ່? ເຈົ້າຍ່າງປາແຫ້ງບໍ່? ດຽວມາດູກັນ ນີ້ວິທີແກ້ໄຂພີ່ນ້ອງເອີຍ. ເຮົາກໍຈະເຮັດແລວນ້ຳຢູ່ໃນເຂດແດນຂອງເຮົາເລີຍເນາະ. ຂ້ອຍບໍ່ຖະໜັດ. ເອີ ລົງນີ້ແລ້ວ. ເຮົາຈະທຳຮ່ອງນ້ຳຢ່າງນີ້ ໂຕນີ້ຕັນເນາະ ຕັນທາງນີ້ເອົາ ເພາະວ່າມັນບໍ່ມີຮ່ອງລົງເດ້ທາງ ເອົາລົງໄປທາງພຸ້ນ. ເຈົ້າຂີດດີກວ່າບໍ່? ມາ ງ່າຍກວ່າ. ຄ່ອຍຂີດມາ. ຂີດຫຍັງພຸ້ນ. ຂ້ອຍຢູ່ລຸ່ມ ຂີດສອງ ທັງດ້ານເທິງ ແລ້ວກໍດ້ານລຸ່ມເດ້ເນາະ. ບໍ່ ຂີດຕົວເທິງກ່ອນ ດຽວຂ້າງລ່າງເດີ. ສູງໆແດ່ກໍໄດ້ ຕັ້ງຕົງໆ. ເອີ ແລ້ວເຮົາໄປນັ້ນກໍໄດ້. ບໍ່ເປັນຫຍັງ ເຜື່ອໄວ້ກໍໄດ້ ເພາະວ່າເຮົາງະຂຶ້ນໄດ້ ບໍ່ເປັນຫຍັງດອກ. ຢ່າກົດລົງເດີ ຢ່າກົດລົງມາແມ່ ເອົາຕັ້ງລຽງເລີຍ ເອົາຕັ້ງຕົງ ເອີ ນັ້ນລະ ເອົາຕັ້ງຕົງໆ ເອີ ນັ້ນລະ ເອີ ນັ້ນລະ ເຈົ້າໄປກົດລົງນີ້ ເຂົາຊິໄດ້ເຮັດຖືກ. ແມ່ນ ຂີດໄວ້ ເພາະວ່າດຽວຂ້ອຍຊິໄດ້ຈອດເຫຼັກ ຄານຝົນມັນເຊົາແລ້ວ. ໄປພຸ້ນ. ເອີ ໄດ້ແລ້ວ. ທີ່ບ່າວຕຽງຂີດເນາະ. ເອົາທູບບໍ່? ດຽວຄ່ອຍໄປຊື້ເນາະພີ່ນ້ອງ. ກະຊິປະມານນີ້. ນີ້ຄື ຂ້ອຍວ່າມັນຄືໝົດແລ້ວ ແຕ່ຂ້ອຍມາເຫັນເຈົ້າເຊື່ອມ ກໍຊິບໍ່ໝົດເປັນເຄິ່ງກ່ອງເດນີ້. ອັນໜຶ່ງກໍສອງດອກ. ອໍ ຂ້ອຍວ່າມັນບໍ່ໝົດແລ້ວອັນນີ້ນະ ຂ້ອຍຕື່ນຫາໄປໃສ່ໝົດ. ໂອ້ ມາເບິ່ງຮອຍເຮັດກໍຮູ້ເລີຍ. ຂ້ອຍເຮັດຈີ ຈີ ຈີໃສ່ຈົນ ປົກກະຕິທູບດອກໜຶ່ງເຈົ້າໄດ້ສອງອັນເນາະ ຂອງຂ້ອຍອັນໜຶ່ງໄດ້ສອງທູບ. ດອກໜຶ່ງນີ້ແລ້ວເລີຍນີ້ ອັນໜຶ່ງນີ້ ສອງທູບພຸ້ນແຫຼ້ວ. ເຄາະບໍ່ຄືວ່າຍັງອອກຢູ່ ເຄາະວ່າຍັງອອກຢູ່ ກໍເລີຍຈັດໄປເລີຍ. ດຽວໄປຊື້ອີກດອກໜຶ່ງ ເພາະວ່າຍັງໄດ້ໃຊ້ຫຼາຍຢ່າງຢູ່ ຊື້ມາໄວ້ເລີຍ. ສ່ຳນີ້ກະເຈົ້າມາເບິ່ງນີ້ ໜາສ່ຳຂອງເຈົ້າ ໜາສ່ຳກັນເລີຍ. ມັນລ້ຽງນ້ຳເດ້ ບໍ່ໃຫ້ນ້ຳມັນໄຫຼໜີ. ຂອງຂ້ອຍຫັ້ນບັດເຄາະແລ້ວມັນໄດ້ເຫຼັກໜ້ອຍດຽວ. ຄັ້ງແລກພີ່ນ້ອງ ທີ່ບ່າວຕຽງຮຽນຈອດເນາະ ຮຽນເຊື່ອມ ກະໄດ້ສ່ຳນີ້ກະດີແຫຼະເນາະ. ດຽວເຮົາໄປຊື້ນັ້ນກ່ອນ ຊື້ທູບກ່ອນ. ຮ່ອງນ້ຳກະຮຽບຮ້ອຍແລ້ວພີ່ນ້ອງ ດັດແກ້ຢູ່ແດນເຮົາເບິດ. ເພາະແຕ່ວ່າບ່າວຕຽງຕັດສິນໃຈຕັ້ງຢູ່ບົນກຳແພງເນາະ. ອັນນີ້ກະຈັກຜິດຈັກຖືກເນາະພີ່ນ້ອງ ເພາະວ່າຄືກຳແພງນີ້ນະ ສ້າງຢູ່ໃນເນື້ອທີ່ຂອງເຮົາເອງເນາະ ແລະກະກຳແພງນີ້ຄືເປັນເງິນງົບປະມານຂອງເຮົາເອງຈົນເບິດເນາະ. ທີແລກຫັ້ນບ່າວຕຽງກະລົມກັບເພິ່ນແລ້ວວ່າ ໃຫ້ອອກກັນເນາະ ເຂດແດນຂອງເຮົາແຫຼະ ໃຫ້ອອກກັນຄົນລະເຄິ່ງ ຫຼືບໍ່ກໍຊ່ອຍຄ່າສ້າງບ່າວຕຽງເລັກໆນ້ອຍໆກໍໄດ້ຫັ້ນນະ. ແຕ່ກຳແພງນີ້ຕ້ອງຕັ້ງຢູ່ບົນດິນຂອງບ່າວຕຽງເທົ່ານັ້ນ ບ່າວຕຽງຈະບໍ່ເອົາກາຍໄປດິນເພິ່ນເນາະ. ກະລົມກັນຕັ້ງແຕ່ທີແລກແລ້ວ. ບາດນີ້ເປັນຫຍັງບ່າວຕຽງຈຶ່ງຕັດສິນໃຈເຮັດບົນກຳແພງເລີຍ? ເພາະວ່າອັນໜຶ່ງ ກຳແພງນີ້ຢູ່ບົນເນື້ອທີ່ຂອງເຮົາເອງເນາະ ແລ້ວກະກຳແພງນີ້ເຮົາສ້າງດ້ວຍຕົນເອງເນາະ. ແຕ່ເຖິງຢ່າງໃດກໍຕາມ ເຮົາກະບໍ່ເຮັດກາຍໄປດິນເພິ່ນຢູ່ແລ້ວເນາະ. ແລ້ວກະສາຍຄາສາຍນ້ຳອີ່ຫຍັງຕ່າງໆ ກະລົມກັບເພິ່ນມື້ວານນີ້ແຫຼະ ລົມກັບເຈົ້າຂອງເຮືອນເພິ່ນຟາກນັ້ນແຫຼະ ກໍວ່າ ຂໍອະນຸຍາດເຮັດເດີ ມີຫຍັງກໍເບິ່ງນຳກັນ. ອັນນີ້ເຮົາຊິເຮັດແນວນີ້ ສາຍຄາເຮົາກໍຊິເຮັດສາຍຄາໄວ້ ບໍ່ໃຫ້ນ້ຳຕົກມາໃສ່ດິນຟາກຂອງເຈົ້າ. ເພິ່ນກໍວ່າ ບໍ່ເປັນຫຍັງ ກະເຮັດໄປໂລດ ຂໍພຽງແຕ່ວ່າຢ່າໃຫ້ນ້ຳສາດຂ້າມມາຫາເພິ່ນ. ເຮົາກໍຕັດສິນໃຈສາຍຄາ ມີຫຍັງເຮົາກໍໃສ່ຮ່ອງນ້ຳຈົນເບິດເນາະ ກໍຕົກລົງກັນແບບຊັ້ນເນາະ. ເຮົາກໍບໍ່ໄດ້ວ່າດອກວ່າ ດິນຂ້ອຍຢູ່ຟາກນັ້ນຍັງຢູ່ນຳເຈົ້າຢູ່ເທົ່ານັ້ນເທົ່ານີ້ ເຮົາກໍຕັດສິນໃຈໃຫ້ເພິ່ນໄປແລ້ວຫັ້ນນະ. ເຮົາກະໃຫ້ເປັນສິດຂອງເພິ່ນ ເຮົາກະບໍ່ທວງບໍ່ທ້າວຄືນດອກ ເຮົາກະປ່ອຍໃຫ້ເພິ່ນໄປເລີຍ ໃຊ້ຊົມໃຊ້ໄປເລີຍ ເພາະວ່າເພິ່ນສ້າງເຮືອນກ່ອນເນາະ ເພິ່ນສ້າງເຮືອນກ່ອນ. ບັດນີ້ລະທີ່ດິນມັນແຄບຟາກນັ້ນ ເພິ່ນມີສອງຫຼັງ ກໍເລີຍປຸກຂະຫຍັບມາດິນບ່າວຕຽງຄຳປະມານແມັດ ເມດ 2 ເມດນີ້ແຫຼະ. ເພາະວ່າເນື້ອທີ່ດິນເຕັມຕອນຊື້ກະ 20 ແມັດເນາະ ມາວັດແທກຕົວຈິງກະດ້ານໜ້າກະໄດ້ 19 ແຕ່ດ້ານຫຼັງໄດ້ 17 ກະບໍ່ເປັນຫຍັງ. ທີແລກເພິ່ນກະຢາກຊື້ເອົາເລີຍ ບ່າວຕຽງລະຄັນຊື້ລະຊື້ ຢາກຕັດຊື່ເນາະ ຢາກຕັດຊື່ ແຕ່ເພິ່ນບໍ່ເອົາ ເພາະວ່າຢາກໄດ້ແຕ່ຈຳນວນໜ້າທາງນີ້ ໄປນີ້ລະຍາກ. ບ່າວຕຽງຄຳກໍເລີຍຕັດສິນໃຈວ່າ ບໍ່ເປັນຫຍັງ ໂຕທີ່ເຫຼືອກໍໃຫ້ເຈົ້າໄປເລີຍ ເຮົາບໍ່ເອົາເງິນບໍ່ເອົາຄຳນຳກັນ ມີແຕ່ໃຫ້ເຈົ້າໄປ ເຮົາກໍວັດເອົາຕາມເນື້ອທີ່ທີ່ຍັງເຫຼືອ ແລ້ວກໍເຮັດເອກະສານໃໝ່ ເພື່ອຊົມໃຊ້ສະເພາະຂອງເຮົາ ກໍໃຫ້ມັນຈົບໆກັນສ່ຳນັ້ນ. ແຕ່ວ່າຫຼັງຄານີ້ກໍທີ່ຕັດສິນໃຈເຮັດຕິດກຳແພງເລີຍກໍອັນໜຶ່ງ ຄືບ່າວຕຽງຄິດວ່າມັນຈະປະຢັດຕົ້ນທຶນເລື່ອງເຮັດເສົາ ຫຼືວ່າເທອີ່ຫຍັງຫັ້ນເນາະ ກໍເລີຍຕັດສິນໃຈເຮັດແບບນີ້. ແຕ່ນ້ຳບໍ່ຕົກໄປດິນເພິ່ນແນ່ນອນພີ່ນ້ອງເອີຍ. ກໍເຄຍກັບຂ້າງບ້ານຮຽບຮ້ອຍ ເພື່ອນບ້ານຮຽບຮ້ອຍເນາະ. ກໍຂອບໃຈ FC ຂອບພະຄຸນ FC ຫຼາຍໆ ທີ່ເປັນຫ່ວງເປັນໃຍ ຢ້ານມັນຜິດມັນພາດ ຊິຜິດຊິຖຽງກັນໃນອະນາຄົດເນາະ. ອັນນີ້ກໍຂອບມຸກຂອບໃຈ ຂອບພະຄຸນຫຼາຍໆ ທີ່ເປັນຫ່ວງເປັນໃຍ. ບ່າວຕຽງຄຳກໍຈະເອົາຄຳຄິດຄຳເຫັນຂອງພີ່ນ້ອງມາປັບໃຊ້ຢູ່ໃນຊີວິດປະຈຳວັນຂອງບ່າວຕຽງ ແລ້ວກໍຄືເພື່ອນບ້ານກໍລົມເປັນທີ່ຮຽບຮ້ອຍເນາະ. ຂອບພະຄຸນຫຼາຍໆ. ດຽວເຮົາເລີ່ມງານຕໍ່ເນາະພີ່ນ້ອງເນາະ. ໃກ້ຈະສຳເລັດແລ້ວ ໃກ້ຈະສຳເລັດແລ້ວ. ຮາດໂທ້ ບໍ່ທຳມະດາ. ຍັງຄານັ້ນຢູ່ເນາະ ຍັງຕົວສຸດທ້າຍ ຍັງຕົວສຸດທ້າຍ ບໍ່ຕ້ອງຍຶດຕື່ມອີກ ຍຶດຕິດກັບເຫຼັກ. ເພື່ອລົມມາ. ເພິ່ນຍຶດຕິດກັບເຫຼັກເສົາເລີຍ ເຫຼັກເສົາ ເສົາກຳແພງ. ມາດຕະຖານເນາະ. ກຳແພງ ກຳແພງນີ້ມາດຕະຖານຢູ່ແມ່ນບໍ່? ກະວ່າຊິບໍ່ຖະຫຼົ່ມບໍ່ຫຍັງເນາະ. ບໍ່ ບໍ່ລົງດອກ. ດິນນີ້ມັນດິນດົນແລ້ວ ດິນນີ້ມັນ 10 ກວ່າປີແລ້ວ. ຖືວ່າເຮັດປີຫຼາຍຄັ້ງ ເປັນຫ່ວງ ເຂົາຊິຄິດວ່າດິນຖົມໃໝ່ບໍ່? ດິນໂຕນີ້ມັນ 10 ກວ່າປີແລ້ວ ດິນເດີມ ບໍ່ໄດ້ຖົມ ບໍ່ໄດ້ຖົມແບບ ປົກກະຕິແລ້ວເພິ່ນຊິວ່າເອົາດິນມາຖົມໃໝ່ຫັ້ນນະ ແຕ່ວ່າເຮືອນເຮົານີ້ສ້າງມາ ຈະວ່າ 15 ປີລະ. ໂຕນີ້ມັນຢູ່ເທິງພູ. ຂຸດລົງໄປກໍຍັງບໍ່ໄດ້ນະ ດິນນີ້ນະ ຂຸດລົງໄປກໍ ໂອ້ຍ ໄດ້ໃຊ້ອັນ ໄດ້ໃຊ້ວອດ ໄດ້ໃຊ້ອັນນັ້ນພຸ້ນນະ ຂຸດນະ. ຄັນເປັນດິນດາກດິນຫຍັງນີ້ ໂອ້ ດິນຢູ່ຈຸດທາງນີ້ນີ້ຍຸບໂຕແລ້ວ ບໍ່ຍຸບແລ້ວພີ່ນ້ອງ ເພາະວ່າມັນເປັນ ສ່ວນຫຼາຍມັນເປັນດິນດານ ແຖວນີ້ເປັນດິນດານເບິດ ລັກສະນະເປັນດິນຕັບໝູຫັ້ນນະ ຂຸດລົງໄປແລ້ວມັນຈະເປັນຊັ້ນເປັນຊັ້ນຢູ່ແບບນັ້ນແຫຼະ ແຂງ. ແທບຈະບໍ່ໄດ້ເຕີມດິນນະ ຢູ່ຈຸດນີ້ ໃກ້ຈະສຳເລັດແລ້ວພີ່ນ້ອງເອີຍ ບໍ່ຕ້ອງກະຊິໄດ້ເມືອຫາເມຍເພິ່ນແລ້ວ. ດຽວຈະສາທິດໃຫ້ພີ່ນ້ອງເບິ່ງເນາະວ່າ ວິທີແກ້ໄຂບັນຫາຮ່ອງນ້ຳຊາຍຄາຂອງພວກເຮົາຈັ່ງໃດເນາະ. ດຽວບ່າວຕຽງຊິເອົາສາທິດເອົາມາໃຫ້ເບິ່ງເນາະ. ຄືເຮົາຈະເຈາະທໍ່ PVC ໄວ້ປະມານນີ້ ປະມານນີ້ເນາະ ແລ້ວຈະເອົາແຜ່ນສັນໄທອາລູຊິງເຂົ້າມາໃສ່ຮ່ອງນີ້. ດຽວເຮົາຊິສາທິດໃຫ້ພີ່ນ້ອງໄດ້ເບິ່ງ. ນີ້ເນາະ ດຽວຊິເອົາແຜ່ນສັນໄທມາໃສ່ໃຫ້ພີ່ນ້ອງໄດ້ເບິ່ງ ໄດ້ເຫັນນຳກັນ. ວ່າມັນຊິອອກມາເປັນແບບໃດ. ມັນຈະລື່ນບໍ່? ໃຫ້ສົ້ນມັນເຫຼືອປະມານ 5 ເຊັນພໍດີເນາະ ບໍ່ຕ້ອງ ບໍ່ຕົງກໍຫັກເອົາ. ຕົວນີ້ຈະໄປແບບຊີ້. ປະມານນີ້ເນາະພີ່ນ້ອງ ດຽວໃຫ້ເບິ່ງ ດຽວຮັບຊົມ ດຽວຮັບຊົມ. ດັນໄປອີກ. ຕົວນີ້ ແຜ່ນຕົວນີ້ມັນຊິກາຍເດ້. ມັນບໍ່ໄດ້ ບໍ່ກາຍບໍ່ໄດ້. ກາຍບໍ່ໄດ້ແມ່ນບໍ່? ເຈົ້າຊິກາຍໄດ້ຈັ່ງໃດ? ຊຶ່ງຂ້ອຍບອກກັບບ່າວກອງໃສ ລາວບໍ່ເຊື່ອ ເອົາແລ້ວແຕ່ລາວຊັ້ນ. ເຈົ້າລອງຄິດເບິ່ງ ກາຍ ກາຍມາ ມັນກໍຕ້ອງມີແຜ່ນຕົວນີ້ມາ ມີອີກແມ່ນບໍ່? ແມ່ນ. ມັນຕ້ອງມາຢູ່ລະດັບນີ້. ເອີ ເຈົ້າຢູ່ມັນກໍຖືກແລ້ວ. ເອີ. ລະດັບນີ້ເນາະ. ເຈົ້າຊິເຮັດກາຍນັ້ນ ເຮັດກາຍໄດ້ ແຕ່ຢ່າລືມວ່າທາງພີ້ນີ້ ເຮົາກະ ໂຕນີ້ນີ້ ເຮົາກະຊິເອົາມາແນວນີ້ເນາະ. ໂຕນີ້ມຸງຂຶ້ນໄປ ໂຕນີ້ມາແນວນີ້ ບໍ່ເປັນຫຍັງ ບໍ່ເປັນຫຍັງ ມັນກະເຂົ້າຮ່ອງໂຕນີ້ຢູ່ ໄດ້ຢູ່. ດຽວໃຫ້ພີ່ນ້ອງເບິ່ງ ນີ້ເນາະ ມັນຈະລົງມາປະມານນີ້ເນາະ. ໂຕນີ້ມັນຈະເປັນໂຕຮັບ ເປັນໂຕຮັບນ້ຳ ນີ້ ໃຫ້ພີ່ນ້ອງໄດ້ເບິ່ງ ໂຕຮັບນ້ຳປະມານນີ້ເນາະ. ແລ້ວເຮົາກໍໃຊ້ສາຍຢາງຍຶດ ຈັບກັບໂຕນີ້ເລີຍ. ມັນຈະບີບລົງມາເນາະ ໂຕເທິງນີ້ເນາະ ເວລາເຮົາຮັດລົງ ມັນຈະບີບທໍ່ຢາງລົງມາ ນ້ຳກໍຈະໄຫຼໄປຝ່າຍດຽວ. ນີ້ເນາະພີ່ນ້ອງ ວິທີແກ້ໄຂບັນຫານ້ຳບໍ່ກາຍໄປຂ້າງບ້ານແນ່ນອນ. ນີ້ຄືວິທີການແກ້ໄຂບັນຫາຂອງທີມງານເຮົາ. ຕໍ່ໄປຊິຍຶດຂຶ້ນໝົດລະ ດຽວມາວ່າກັນ. ກະປະມານນີ້ເນາະພີ່ນ້ອງ ປະມານນີ້. ຂ້ອຍເຮັດເປັນຢູ່ ຂ້ອຍໄດ້ຢູ່ ແຕ່ວ່າຂ້ອຍເຮັດໝ່ອງນີ້ອຽງໝ່ອງຍາກໃຫ້ ໂຕບ່ອນທີ່ມັນຍາກ ໂຕຂ້ອຍເຮັດບໍ່ໄດ້ ເຈົ້າເຮັດໄປເລີຍ. ສຳລັບມຸງກັບອັນນີ້ນີ້ ໃສ່ສາຍຄານນີ້ບໍ່ມີບັນຫາດອກ ຂ້ອຍເຮັດໄດ້ຢູ່ ຂ້ອຍເຮັດໄດ້ໂຕນີ້ ຍຶດໃຫ້ໄດ້ຫຼາຍທີ່ສຸດນະ ເພາະວ່າລົມແຮງ. ໂອເຄ ບ່າວຕ້ອມກະຊິຈັດການແຕ່ໂຕທີ່ມັນຍາກໆເນາະ. ຍັງອີກສອງເສົາກໍໄດ້ລະນີ້ ໂຕທີ່ມັນມີເຫຼັກສອງເສົານີ້ ແລ້ວກໍໄປຈັບໂຕພຸ້ນ ແລ້ວກໍຮຽບຮ້ອຍ. ໂຕນັ້ນຮະ ບໍ່ ມັນພຽງແລ້ວ ມັນພຽງແລ້ວ. ເຈົ້າກໍມາວາງກະບັງຄືເກົ່າ. ໄປພຸ້ນລະວະ? ເອົາເກົ້າອີ້ໄວ້ເທິງລະດີແລ້ວ ຫຼືຊິເອົາອອກກໍໄດ້. ເອົາໄປ ປູດໃຫ້ບໍ່ ອັນສຸດທ້າຍ. ຕົງໄປເລີຍ ຕົງໄປເລີຍ. ເອົາເກົ້າອີ້ຢຽບເອົາ. ອໍ ປິດຕົວນີ້ ຕົວກາງຫັ້ນ ຢ່າມັນເນາະ. ໂອ້ຍ ເປັນຫຍັງດອກ ແຄ່ມັນບໍ່ໄດ້ເປັນອີ່ຫຍັງເລີຍ. ເປັນຝາກໄວ້ຊື່ໆ. ໂອ້ ເພິ່ນຊິອັດ ຈະໄປລົງໄປໃສ? 75 ຕັ້ງດຽວ ເອົານີ້ລະ ເອົາໄວ້ໃນດອກໜາມັນຊິລອກ ຄັນຖືກແສງຫຼາຍໆ. ອັນດຽວດອກ ເປັນຫຍັງ ເກັບດອກ. ໂອ້ ຈັກແມງຫຍັງມາກັດສົດນີ້. ໂອ້ ໂປ່ງເລີຍ ພວກຫຼັງຄານີ້ ໂປ່ງແຮງ ໂປ່ງຂຶ້ນໂປ່ງ ໂປ່ງທາງໃດ? ໂອ້ ໂຕະກາງ ມັນໜ້າຈະສູງເນາະ. ສຸດທ້າຍແລ້ວພີ່ນ້ອງເອີຍ ຈອດຕົວນີ້ແລ້ວກະສຳເລັດເນາະ ຈົບພາລະກິດ ຍັງແຕ່ມຸງ ມຸງນີ້ບໍ່ຍາກດອກ ເພາະວ່າເຮົາຄ່ອຍມຸງສອງຄົນກໍໄດ້ ຈັບນີ້ ຈັບຫົວທ້າຍກ່ອນ ກໍຈົບ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ວ່າຊິໃສ່ອັນນັ້ນກໍໄດ້ ແຕ່ວ່າບໍ່ຢາກໃສ່ອັນນັ້ນ ເວລາຄົນຂຶ້ນໄປແລ້ວມັນໂກ່ງ ໂກ່ງແລ້ວຢ້ານມັນຫັກ ສູ້ແບບເຮັດຫຍັງແລ້ວ ແລ້ວຈັ່ງເອົາມາໃສ່ ແມ່ນໆໆ ແລ້ວກໍຈັ່ງເອົາຂອບ ບັດມັນແຕກເພິ່ນແຮ່ງໄດ້ປ່ຽນອີກເນາະ ເອົາຂອບມຸມໃສ່ ຕັ້ງໄປຕັ້ງຂອບມຸມໄວ້ 7 ເມດ. ດຽວຂ້ອຍຍັງຊິແທກຢູ່ ດຽວ ໃສ່ຕົວໝ່ອງນີ້ໄປໝ່ອງດຽວນີ້ ຈັບຕີໄປໂລດ 7 ເມດນັ້ນ ຈັ່ງໃດມັນກໍ 6 ເມດກວ່າຢູ່ແລ້ວ ແຕ່ເຂົາຂາຍ ຂາຍເປັນແມັດຢູ່ແລ້ວ ແມ່ນ ເພາະວ່າຍັງຊິວັດແຜ່ນສັນໄທຢູ່ 350 ບາດ ເມດໜຶ່ງແມ່ນບໍ່? ອ້າຍ ຮຽບຮ້ອຍ ຮຽບຮ້ອຍ 7 ເມດນະ 350 ບາດ ປິດຈັອບ ປິດຈັອບ ບາດນີ້ສາມາດ ຖ້າຜູ້ໃດເຫັນຄລິບກໍສາມາດຈ້າງໄດ້ເດີພີ່ນ້ອງນີ້. ໝໍຕ້ອມບໍ່ໄດ້ຖ່າຍເດີ ຊ່ວງນີ້ເລັ່ງງານ ບໍ່ໄດ້ຖ່າຍ ຈັບໂທລະສັບດອກ ເລັ່ງງານ. ຈັ່ງໃດກໍ ເພິ່ນກໍຖ່າຍໄວ້ຢູ່ພີ່ນ້ອງ ຈັ່ງໃດກໍເຂົ້າໄປເບິ່ງນຳເພິ່ນຕື່ມ ສຳລັບງານໂຄງຫຼັງຄາ ສຸດຍອດລະ. ໄປ ດຽວເຮົາພັກກິນເຂົ້າ ຖືວ່າຈົບງານພີ່ນ້ອງ ສຳເລັດເສັດສິ້ນ ກໍຕ້ອງຂໍຂອບພະຄຸນ FC ເບິດທຸກໆທ່ານເລີຍເນາະ ທີ່ຕິດຕາມຮັບຊົມຕັ້ງແຕ່ມື້ແລກໆ ຈົນພວກເຮົາຈອດຊິ້ນສຸດທ້າຍສຳເລັດເນາະ ແລ້ວກໍຕ້ອງຂໍຂອບພະຄຸນ FC ທຸກໆທ່ານອີກທີ່ຄອຍແນະນຳທຸກຢ່າງເລີຍແຫຼະ ຢູ່ໃນຈຸດແຫ່ງນີ້ເນາະ ກະສະຫຼຸບພີ່ນ້ອງ ສະຫຼຸບວ່າເລື່ອງວຽກຕົວນີ້ກໍເປັນຄວາມຄິດຂອງບ່າວຕຽງນີ້ແຫຼະ ທີ່ຢາກເຮັດຕິດກຳແພງເນາະ ກໍບ່າວຕ້ອມເພິ່ນກໍແກ້ໄປຕາມໜ້າງານ ກໍເຮັດໄປຕາມໜ້າງານ ປັບໄປນຳກັນ ປັບໄປຕາມ ເພາະວ່າມັນບໍ່ສາກກັນເນາະ ເພາະວ່າເຮົາເອົາແປະກຳແພງຫັ້ນນະ ມັນກໍເລີຍເຮັດໃຫ້ໄລຍະມັນບໍ່ຕົງກັນ ມັນຈະມີບ່ອນສັ້ນບ່ອນຍາວ ກໍປັບແກ້ກັນໄປຕາມໜ້າງານຕົວຈິງເລີຍເນາະ ຖ້າຄົນບໍ່ເກັ່ງງານແດ່ຈັກໜ້ອຍນີ້ຄືແກ້ຍາກລະ ແຕ່ພວກເຮົາກໍເຮັດສຳເລັດ ອອກຄວາມຄິດຄວາມເຫັນນຳກັນ ອອກຄວາມຄິດຄວາມເຫັນນຳກັນ ກໍບໍ່ເປັນຫຍັງເນາະພີ່ນ້ອງເນາະ. ສຳລັບກຳແພງນີ້ກໍຄື ຕົວນີ້ບ່າວຕຽງເປັນຄົນທີ່ເຮັດເອງຈົນເບິດເນາະ ແລ້ວກໍເຮັດຢູ່ໃນພື້ນທີ່ຂອງຕົວເອງທັງເບິດເລີຍເນາະ ຈຶ່ງຕັດສິນໃຈເອົາກຳແພງນີ້ເປັນຕົວຍຶດ ຄືຕົ້ນຄລິບທີ່ບ່າວຕຽງຄຳເວົ້າ ແລະ ຕ້ອງຂໍຂອບພະຄຸນ FC ເບິດທຸກທ່ານອີ່ຫຼີທີ່ຕິດຕາມຮັບຊົມ ກໍຝາກຕິດຕາມຕໍ່ໄປເນາະ ໂດຍສະເພາະແມ່ນພຸ້ນແຫຼະ ທັງຊ່ອງສາວລາວ ບ່າວໄທສາວລາວເນາະ ບ່າວຕ້ອມສາວຈ້ອຍ ກັບພາລະກິດຂອງເພິ່ນ ຖ້າເບິ່ງວ່າມື້ໃດເພິ່ນຊິລົງເຮືອ ມື້ໃດ ຍັງລໍເບິ່ງ ໄປກຸງເທບນີ້ກະນີ້ລະ ເພິ່ນມາຊ່ອຍເຮົາ ເຮົາກະຊິຊ່ອຍເພິ່ນ ໄປກຸງເທບໄປເບິ່ງງານ. ແຕ່ກ່ອນຊິໄປກຸງເທບນີ້ ຊິກັບໄປນັ້ນກ່ອນແມ່ນບໍ່? ກັບສຸລິນກ່ອນ ໄດ້ພາເມຍໄປນຳແມ່ນບໍ່? ໄດ້ພານ້ອງຈ້ອຍໄປນຳ ແຕ່ບ່າວຕຽງຄຳຊິບໍ່ໄດ້ໄປ ເພາະວ່າເປັນພາລະກິດຄອບຄົວຂອງເພິ່ນ ເຮົາກໍຊິບໍ່ໄດ້ໄປພຸ້ນແຫຼະ ບັດລົງກຸງເທບເນາະ ບ່າວຕ້ອມເນາະ ເຮົາຈັ່ງຮ່ວມງານກັນອີກຄັ້ງ. ປ້າ ມີຫຍັງນ້ຳ ສຽບ ຄັນສຽບໄຟແລ້ວລຽບຮ້ອຍແລ້ວນີ້ ແລ້ວ ແລ້ວນີ້ ພວກເຮົາເຮັດຫຼັງຄາມາຈັກມື້ແລ້ວກໍບ່າວຕ້ອມ ເຮົາເຮັດນີ້ ຫົກບໍ່? ຫົກ ສີ່ ເຮົາເລີ່ມ ຈະນອນສີ່ຄືນບໍ່? ສາມສີ່ຄືນນີ້ແຫຼະ ສີ່ຄືນ ນອນສີ່ຄືນກະ ຝົນຕົກເດ້ ມາມື້ແລກບໍ່ໄດ້ເຮັດເນາະ ມາມື້ແລກ ເຮັດມື້ສອງ ກະສະຫຼຸບແລ້ວກະສີ່ມື້ ສາມມື້ເຄິ່ງ ເພາະວ່າຝົນຕົກເຮັດບໍ່ໄດ້ ແລ້ວກະສາເຫດທີ່ພວກເຮົາເຮັດຊ້າກໍຄືຝົນຕົກ ບໍ່ຊັ້ນ ໂອ້ຍ ສາມມື້ເນາະ ບ່າວຕ້ອມເນາະ ພວກເຮົາວາງແຜນກັນວ່າ 3 ວັນໃຫ້ສຳເລັດ ສຳເລັດນີ້ສຳເລັດມຸງເດ້ພີ່ນ້ອງ ຖ້າມີສັນໄທນີ້ຄືມຸງ ມຸງໃຫ້ສຳເລັດເລີຍ ແຕ່ພວກເຮົາກະແກ່ຍາວມາຍ້ອນວ່າຝົນ ຟ້າຝົນ ໂອ້ຍ ໄດ້ເຮັດ ຕັດສາກອີກ ສາກກໍບໍ່ໄດ້ ເຄື່ອງມືກໍບໍ່ຄົບ ສະຫວ່ານບໍ່ມີ ແລ່ນຫັ້ນແລ່ນນີ້ ຢືມຫັ້ນຢືມນີ້ ພີ່ນ້ອງເອີຍ ແລ້ວສຸດທ້າຍກໍສຳເລັດຈົນໄດ້. ເອົາ ດຽວເຮົາຈົບໄວ້ສ່ຳນີ້ກ່ອນເລີຍ ຂອບຄຸນຫຼາຍໆ ທີ່ຕິດຕາມຮັບຊົມ ກໍຝາກເຂົ້າໄປຕິດຕາມຮັບຊົມລາຍການທາງບ່າວຕ້ອມສາວຈ້ອຍແດ່ ກັບວິຖີຊີວິດຄອບຄົວເພິ່ນ ກໍອາດຈະລົງຄລິບຊ້າແດ່ ກໍເປັນກຳລັງໃຈໃຫ້ ເພາະວ່າຄົນສູ້ງານພີ່ນ້ອງ ເຮັດແຕ່ງານ ຈົນບໍ່ ຖ່າຍຄລິບມາຖ່າຍ ແຕ່ວ່າເວລາຕັດເນາະ ເວລາຕັດນີ້ມັນຊິຢາກວ່າໜ້ອຍເລີຍ ແລ້ວກະອິນເຕີເນັດທີ່ເພິ່ນອັບໂຫຼດ ບາງເທື່ອກະຄລິບໜຶ່ງນີ້ 4-5 ຊົ່ວໂມງ ຫຼືເປັນມື້ກໍມີ. ຈັ່ງໃດກໍເປັນກຳລັງໃຈໃຫ້ເພິ່ນ. ດຽວສຳລັບ EP ນີ້ ບ່າວຕຽງ ບ່າວຕ້ອມ ຂໍລຳລາໄປສ່ຳນີ້ກ່ອນພີ່ນ້ອງ. ພົບກັນໃໝ່ຄລິບໜ້າ. ຂອບໃຈຫຼາຍໆ.